ສະບາຍດີພີ່ນ້ອງ ສະບາຍຍາມເຊົ້າເນາະ. ຫາກະຕື່ນນອນພີ່ນ້ອງເອີຍ ຢາກມາຖາມພີ່ນ້ອງ FC ເຮົາເນາະ. ຕອນນີ້ຊ່ອງຢູທູບຂອງບ່າວສອນຖືວ່າອາການໜັກແຮງພີ່ນ້ອງ. ລົງຄລິບແຕ່ລະຄລິບນີ້ບໍ່ຮອດ 1000 ວິວ ໄດ້ປະມານ 10 ປາຍຄລິບແລ້ວ. ບວກໃສ່ສະພາບເສດຖະກິດດຽວນີ້ແຮ່ງກຳລັງຫຍຸ້ງຍາກ ນ້ຳມັນກະແພງພີ່ນ້ອງເອີຍ ຈັກຊິເຮັດແນວໃດ. ຄວນໄປຕໍ່ ຫຼືວ່າພໍສ່ຳນີ້ພີ່ນ້ອງ? ຄ່າໃຊ້ຈ່າຍມັນບໍ່ໄຫວລະ. ລົງຄລິບແຕ່ລະຄລິບດຽວນີ້ 200 ວິວ 300 ວິວເນາະ ຖືວ່າອາການໂຄມ່າພີ່ນ້ອງ. ຄັນເປັນແບບນີ້ນະ ຈັກຊິລອດຫຼືບໍ່ລອດເນາະ. ຖາມພີ່ນ້ອງ FC ເບິ່ງເນາະວ່າ ຄວນຢຸດບໍ່ ຫຼືບໍ່ຢຸດ? ເພາະວ່າມັນບໍ່ໄຫວກັບສະພາບເສດຖະກິດເນາະ ການໃຊ້ຈ່າຍທຸກມື້ນີ້ເນາະ. ໄປຖ່າຍຫຍັງກະ 200 300 ວິວດຽວນີ້ພີ່ນ້ອງເອີຍ ຖືວ່າໜັກແຮງ. ບ່າວສອນກະເລີ່ມມີຄວາມທໍ້ແລ້ວພີ່ນ້ອງ.